ນັບຊາກກ່ອນ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ເນາະ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Good morning. Bonjour. ຂໍຮ້ອງເພງຊາດກ່ອນເນາະ ມັນຈະລືມ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ໂອ້ ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. Good afternoon ທາງນ້ອຍເນາະ ສະບາຍດີທາງຝຣັ່ງເສດເນາະ ສະບາຍດີ. ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ເອົ້າ ປະເດັນມື້ນີ້ຂ້າພະເຈົ້າກໍເວົ້າໄປແລ້ວວ່າ ເປີດປະເດັນມາອາດຢຸດຖິ້ມລະເບີດໃສ່ອີຣານ ເພາະການໂຈມຕີຂອງອາເມລິການັ້ນ ແມ່ນໂຈມຕີທາງອາກາດ ບໍ່ໄດ້ໄປທາງພາກພື້ນດິນ ໃຊ້ທາງອາກາດເຂົ້າໄປຖະຫຼົ່ມ ເດັດຫົວຜູ້ນຳອາຍາໂຕລາໂຄເມນີ. ເປົ້າໝາຍທີໜຶ່ງແມ່ນໂຕນັ້ນ ຕັດຫົວວ່າຊັ້ນໄປ ຂ້າງູໄດ້ຕັດຫົວ 70 ຄົນ 80 ຄົນ ໃນລັດຖະບານອີຣານຕ້ອງຫາຍໄປແພັບຕາດຽວ. ອັນນັ້ນເປັນເປົ້າໝາຍໃຫຍ່. ສະບາຍດີວິສານ. ໃນຕອນນີ້ຂະນະ 10 ວັນ ແຕ່ການເຮັດສົງຄາມນີ້ເປັນເວລາ 10 ວັນແລ້ວ 11 ວັນແລ້ວ ປະມານນັ້ນ. ອາເມລິກາຄິດຢາກຈະຢຸດແລ້ວ. ເປັນຫຍັງຢາກຈະຢຸດ? ແຕ່ຍັງບໍ່ທັນຢຸດຕອນນີ້ ແຕ່ຢາກຈະຢຸດ. ຈະປ່ອຍໃຫ້ອິດສະຣາແອນຈັດການເອງ. ຖ້ຽວບິນເຂົ້າໄປຖິ້ມລົມໃສ່ ເປັນເປົ້າ ແຕ່ລະເປົ້າອິດສະຣາແອນເລືອກ ຕ້ອງເລືອກ. ອາເມລິການີ້ກໍຈະຢູ່ຫັ້ນແຫຼະ ຫາກແຕ່ວ່າຖອຍອອກມາສ່ວນໃຫຍ່ ຖອຍອອກມາສ່ວນໃຫຍ່ ຮັກສາຢູ່ຫັ້ນແຫຼະ. ເປັນການຖອຍແບບ ແຕ່ບໍ່ທັນຖອຍເດ້ ແຕ່ນີ້ຂ້າພະເຈົ້າເດົາໄວ້ກ່ອນເດ້ ເດົາໄວ້ກ່ອນ. ອ່ານເຊີງການເມືອງແລ້ວມັນຕ້ອງຖອຍ ເພາະວ່າຈະບຸກໄປຫຼາຍ ປະຊາຊົນອີຣານຈະຕາຍໝົດ ຈະລຸກຂຶ້ນມາບໍ່ໄດ້ ຈະປະທ້ວງບໍ່ໄດ້. ຕ້ອງໃຫ້ປະຊາຊົນອີຣານເຮັດຕໍ່ໄປ. ພວກປະກອບອາວຸດກໍມີ ພວກເຂົ້າໄປຍຶດກໍມີ. ດັ່ງນັ້ນ ກອງກຳລັງອີຣານທາງນອກນີ້ ກັບປະສົມປະສານກັບຊາວເຄີດ ປະສົມປະສານກັບຊາວອີຣານ ທີ່ເຜົ່າຊົນຕ່າງໆ ຢູ່ແຖວເມືອງນ້ອຍເມືອງເລັກ ລ້ອມເຕຫະຣານ ຕ້ອງຕີຈາກນອກເຂົ້າໃນ ລ້ອມເມືອງຫຼວງ ປິດເມືອງຫຼວງ ປິດເສັ້ນທາງເມືອງຫຼວງ ເລີ່ມຕົ້ນປິດເສັ້ນທາງເມືອງຫຼວງ ຈາກບ້ານນອກເຂົ້າໄປໃນເມືອງ ປິດເສັ້ນທາງ ເອົາທະຫານປະຈຳການ ຕີເຂົ້າໄປແຕ່ນ້ອຍຫາເມືອງຫຼວງ ປະຊາຊົນເມືອງຫຼວງຕີອອກ. ເປັນແຜນການຍຸດທະສາດທີ່ວ່າເຂົາວາງໄວ້ແລ້ວ. ທາງອາກາດຈະຢຸດ ເພາະວ່າປະຊາຊົນອີຣານຢ້ານລະເບີດ. ຖ້າຍັງຖິ້ມລະເບີດຢູ່ ປະຊາຊົນອີຣານກໍຈະຕາຍອຶດຕາຍຢາກ. 10 ວັນນີ້ອົດມາໄດ້ ອົດເຂົ້າອົດນ້ຳໄດ້ ຍັງເກັບອາຫານການກິນໄວ້ພໍກິນພໍຢູ່ຢູ່ ໃນ 10 ວັນຫັ້ນ. ແຕ່ຖ້າເກີນໄປກວ່າຫັ້ນ ປະຊາຊົນອີຣານຈະຕາຍຫິວ ຈະອຶດຢາກມາກແຄນ ເດັກນ້ອຍກໍຈະອັນຕະລາຍ. ໃນຕອນນີ້ ປ່ອຍໃຫ້ປະຊາຊົນອີຣານນີ້ເຄລຍ ອັນນີ້ແມ່ນແຜນການຂອງອາເມລິກາ. ເຖິງຈະຍືດເຍື້ອໄປຫຼາຍປີກໍຢ່າ, ອາດຈະ 2 ປີ 3 ປີ, ລັດຖະບານອີຣານຈະໄປບໍ່ໄດ້, ຈະຍຶ້ງຢູ່ບໍ່ໄດ້, ຈະແຕກ. ເພາະດຽວນີ້ທະຫານກໍແຕກໄປແລ້ວ, ແຕກໄປເປັນປະຊາຊົນຈຳນວນໜຶ່ງແລ້ວ, ແຕກໄປປະກອບອາວຸດກັບຝ່າຍຄ້ານຈຳນວນໜຶ່ງແລ້ວ, ກັບອັນນ່າ ແມ່ນຫຍັງ ລັດຊະທາຍາດປາລາວີຫັ້ນນະ, ໝາຍຄວາມວ່າ ລູກຂອງພະເຈົ້າຊານະ ປາລາວີນະ ໄປລວບລວມກັບທາງນີ້ແລ້ວ, ເງິນກໍໄປທາງນີ້ແລ້ວ. ລູກຊາຍຂອງເຈົ້າຊານີ້ນະ ສະບາຍດີທ່ານເດືອນ, ລູກຊາຍຂອງພະເຈົ້າຊານີ້ນະ ໝາຍຄວາມວ່າຕຽມເງິນ, ຕຽມງົບປະມານ, ແປວ່າຫາບັດເຈັດໃນຕ່າງປະເທດ, ໃນອາເມລິກາ, ໃນການາດາ, ໃນທົ່ວໂລກ, ເຫັນສະເຫຼີມສະຫຼອງກັນ ອຶກກະທຶກນຶກນອງເຕັມບ້ານເຕັມເມືອງ. ງົບປະມານຂອງພວກອີຣານນອກປະເທດນີ້ຫຼາຍ, ໄດ້ຮັບການຊ່ວຍເຫຼືອຈາກເຊນາເຕີ, ໄດ້ຮັບການຊ່ວຍເຫຼືອຈາກເລຈິສລາເຕີແຕ່ລະປະເທດ. ມື້ນີ້ຂ້າພະເຈົ້າກໍໄດ້ຮັບຈົດໝາຍຈາກນາຍົກການາດາ ທ່ານມັກຄານີ ນີ້ແຫຼະ. ໄດ້ຮັບຈົດໝາຍ ຂຽນມາແຕ່ວັນທີ 2 ຫາກໍມາຮອດນີ້. Dear ມັນຕຣີວົງ ສຸນທະລາ, on behalf of the Right Honorable Mark Carney, Prime Minister of Canada, I acknowledge receipt of your letter date February 6, 2026, relating to human rights in Laos. I regret that delay in replying. Thank you for taking the time to write to Prime Minister Mark Carney. Please be assured that the remark you offer in your communication have been carefully read. With the reply, I am sharing a copy of your letter with the Minister of Foreign Affairs, the Honorable Anita Anand, for her information and consideration. Thank you once again for writing on behalf of the League Laotian ພວກເດີລອມ ແລະກະດ້ວຍຄວາມເຄົາລົບນັບຖື. ແປວ່າແນະນຳໃຫ້ຂ້າພະເຈົ້າໄປເຖິງລັດຖະມົນຕີຕ່າງປະເທດ ໃນນີ້ນະ. ນີ້ແຫຼະບາດກ້າວໃນການເດີນໝາກ ພີ່ນ້ອງ, ບາດກ້າວໃນການເດີນໝາກ. ຂ້າພະເຈົ້າໄຂປະຕູໄວ້ແລ້ວ, ໄປໄຂປະຕູລັດຖະບານການາດາໄວ້ແລ້ວເດີ້. ຍັງປະຕູລັດຖະບານທຣຳ ບາດນີ້ຂ້າພະເຈົ້າຈະໄຂໄວ້ອີກ. ພະຍາຍາມຈະໄຂປະຕູ ແຕ່ອາໄສຄົນໃນອາເມລິກາຄືກັນ ຊ່ອຍກັນເດີ້ພີ່ນ້ອງເດີ້. ຕໍ່ໄປຈະໄປໄຂປະຕູລັດຖະບານຝຣັ່ງເສດອີກ ຫຼາຍໆປະເທດພີ່ນ້ອງ. ຂ້າພະເຈົ້າຈະໄຂໄປເລື້ອຍໆ. ນີ້ ໃຫ້ພີ່ນ້ອງລູກຫຼານໝັ້ນໃຈໄວ້ໂລດວ່າ ພວກເຮົາຈະບໍ່ນິ່ງດູດາຍ ຈະບໍ່ນັ່ງເສີຍ. ສະພາບການໂລກມັນມາພໍດີ. ສະບາຍດີທ່ານສຳລານ, ສະບາຍດີເບິດທຸກທ່ານເດີ້ພີ່ນ້ອງເດີ້. ສະບາຍດີທ່ານຈອນ, ສະບາຍດີທ່ານດູຈິກ. ນີ້ ຂ້າພະເຈົ້າເປີດປະຕູລັດຖະບານການາດາແລ້ວ. ເຂົາເຈົ້າອ່ານໜັງສືຢ່າງສົນອົກສົນໃຈແລ້ວ. ເຂົາເຈົ້າໃຫ້ຄວາມສຳຄັນຕອບຈົດໝາຍຂອງເຮົາແລ້ວ. ນາຍົກກໍໄດ້, ນາຍົກການາດານີ້ສົນໃຈເຮົາເດ້, ເຊັນໜັງສືມາພ້ອມເດ້, ທ່ານມັກຄານີນີ້ນະ. ເລື່ອງຄວາມອື່ນໆເຮົາຈັ່ງຄ່ອຍວ່າກັນ. ໃນເມື່ອເຂົາເປີດປະຕູໃຫ້ເຮົາແລ້ວ, ໃນເມື່ອເຂົາສົນໃຈ, ໃນເມື່ອເຂົາໃຫ້ຄວາມສຳຄັນແລ້ວ, ນີ້ເປັນບາດກ້າວທີ່ຂ້າພະເຈົ້າຈະເດີນໝາກຕໍ່ໄປ. ຂ້າພະເຈົ້າຈະເຊີນມາໃນງານທີ່ເຮົາຈະຈັດກໍໄດ້. ເຫັນບໍ່? ຂ້າພະເຈົ້າຈະຂໍການຊ່ວຍເຫຼືອກໍໄດ້, ຂ້າພະເຈົ້າຈະຕິດຕໍ່ຫຍັງກໍໄດ້. ຄັນເຂົາເຈົ້າຕອບແບບນີ້ແລ້ວນະ, ເຂົາເຈົ້າເປີດປະຕູແລ້ວ. ເຂົາເຈົ້າບໍ່ເວົ້າຫຼາຍເດ້ພວກນີ້, ລັດຖະບານການາດາ. ເຂົາເຈົ້າຮູ້ຈັກວ່າມັນເກີດຫຍັງຂຶ້ນໃນປະເທດລາວ. ນີ້ ຂ້າພະເຈົ້າລາຍງານເບິດແລ້ວ. ມັນເປັນແບບນີ້. ອັນນີ້ແມ່ນການເຮັດວຽກ. ດັ່ງນັ້ນ ສຳລັບປະເທດອີຣານນີ້ ຂ້າພະເຈົ້າເວົ້າວ່າ 2 ທິດ ຍັງອີກອັນ 10 ວັນຫັ້ນນະ ມັນລະບໍ່ຮອດ 10 ວັນ ມັນຊິຢຸດກ່ອນໄດ໋ນີ້ນະ. ເພາະມັນຈົບມິດຊັນ. ມິດຊັນນັ້ນ ເປົ້າໝາຍຄືເຂົ້າໄປຈັດການກັບລັດຖະບານອີຣານ ໃຫ້ມັນໄປບໍ່ໄດ້ ໃຫ້ມັນບໍ່ມີຫຍັງນະ. ແຕ່ເລື່ອງວ່ານ້ຳມັນໄປບໍ່ໄດ້ຫັ້ນ ໜຶ່ງ ກະແມ່ນເຈດຕະນາອາເມລິກາ ເພື່ອຈະໃຫ້ໂລກນີ້ເຫັນວ່າມັນມີຄວາມສຳຄັນ, ມັນຢາກໃຫ້ໂລກນີ້ເຫັນອີຣານວ່າເປັນຫຍັງ. ຝຣັ່ງເສດກໍເຫັນອີຣານເປັນຫຍັງ, ປະເທດຕ່າງໆເຫັນອີຣານເປັນຫຍັງຫັ້ນເດ້. ເຂົາຢາກໃຫ້ປະເທດ ເພາະວ່າໃນສະໄໝກ່ອນນັ້ນ ຫຼາຍປະເທດກໍໄປເຮັດວຽກກັບອີຣານ, ໄປຫາຜົນປະໂຫຍດກັບອີຣານ. ໃນຕອນນີ້ອີຣານນັ້ນກາຍເປັນສັດຕູຂອງໂລກໄປແລ້ວ. ແມ້ແຕ່ປະເທດໄທກໍບໍ່ລອດ. ປະເທດໄທທີ່ວ່າອອກຂ່າວຄາວນີ້ຕໍ່ຕ້ານອາເມລິກາ, ໂຈມຕີອາເມລິກາ, ເຍາະເຍີ້ຍອາເມລິກາ ຈັ່ງຊັ້ນຈັ່ງຊີ້ ກໍບໍ່ລອດ. ຕິດທຸງໄທ ໝາຍໃສ່ບາງກອກເທີເລີຢູ່ໃນອັນເຮືອ ກໍຍັງຍິງເສີຍ. ຂະໜາດວ່າຄົນໄທ 20-30 ຄົນໄປປະທ້ວງຮ່ວມກັນກັບອັນພວກໂຄເມນີ ອາຍາໂຕລາຫັ້ນນະ, ພວກອາຍາໂຕລາຫັ້ນນະ, ອາຍາໂຕລາຄາເມນີຫັ້ນນະ, ເຂົາກໍບໍ່ເວັ້ນ. ໃນໂລກນີ້ກໍເຫັນແຕ່ປະເທດໄທໄປຍົກທຸງຂຶ້ນຫັ້ນ, ປະເທດອື່ນບໍ່ມີ, ແຕ່ເຂົາກໍບໍ່ຍົກເວັ້ນ. ມັນແປວ່າຫຍັງ ເຂົາບໍ່ຍົກເວັ້ນ? ຂະໜາດຄົນໄທກໍໄປໂຈມຕີອີຣານ, ວ່າໄປເວົ້າໃຫ້ອີຣານນີ້ບໍ່ມີໃດ໋, ເຂົາກໍບໍ່ຍົກເວັ້ນ. ຄືວ່າຫາຍສາບສູນສາມຄົນບໍ່ ໃນເຮືອລຳນັ້ນ. ຂ້າພະເຈົ້າເຫັນຂຽນບາງກອກໂຕບັກໃຫຍ່ໜຶ່ງ, ເກດມະນີບໍ່ ຫຼື ອັນຍະມະນີບໍ່ ແມ່ນຫຍັງນີ້ແຫຼະ ເຮືອນະ ມີຊື່ວ່າມະນີ ມະນີວ່າຊັ້ນໄປ. ຄືວ່າພັດທະນາມະນີບໍ່ ຫຼືແມ່ນຫຍັງ ຂ້າພະເຈົ້າກໍບໍ່ໄດ້ອ່ານເບິ່ງເບິດ, ແຕ່ວ່າມະນີ ມະນີສຸດທ້າຍ ເຮືອນນະ ແປວ່າຊື່ພາສາໄທແນ່ນອນ, ເປັນພາສາອັງກິດແຕ່ຂຽນຊື່ຄົນໄທ ມາຖືກທຳລາຍ. ອີຣານບໍ່ເລືອກ, ບໍ່ເລືອກ. ໃນຕອນນີ້ອາເມລິກາກໍປ່ຽນເສັ້ນທາງມາຄວບຄຸມເຮືອ. ຖ້າອາເມລິກາຊິເຮັດ ເປັນຫຍັງຊິເຮັດບໍ່ໄດ້? ແຕ່ມັນເປັນຫຍັງບໍ່ເຮັດ? ເພາະວ່າອາເມລິກາໃຫ້ພວກໂລກນີ້ໄດ້ຊິມລົດ, ໄດ້ຊິມລົດວ່າຄວາມໂຫດຄວາມຫ້ຽມຂອງພວກອີຣານມັນແບບໃດ. ເຂົາໃຫ້ໄດ້ຊີມ, ແມ້ແຕ່ປະເທດໄທກໍໄດ້ຊີມແລ້ວ, ໄດ້ຊີມລົດຊາດຂອງພວກສາສະໜາຫົວຮຸນແຮງນີ້. ແມ່ນພວກເຈົ້າຊິບໍ່ໄດ້ປະກາດເປັນສັດຕູກັບເຂົາ, ແຕ່ເຂົາກໍປະກາດເປັນສັດຕູກັບເຈົ້າຢູ່ດີ. ເໝືອນດັ່ງປະເທດກາຕາ, ບາເຣນ ແລະ ຊາອຸດີອາຣາເບຍ, ປະເທດຕ່າງໆບໍ່ໄດ້ປະກາດເປັນສັດຕູກັບອີຣານເດ້, ແຕ່ມັນກໍເຮັດກັບເຈົ້າຢູ່ດີ, ເພາະມັນເປັນໂຈນ, ມັນເປັນຄົນບໍ່ດີ. ເຈົ້າຊິເຂົ້າຂ້າງມັນ, ເຈົ້າຊິພ້ອມມັນ, ເຈົ້າຊິຕ້ານອາເມລິກາ, ມັນກໍບໍ່ຍົກເວັ້ນ. ຝຣັ່ງເສດຕ້ານອາເມລິກາ, ມັນກໍບໍ່ຍົກເວັ້ນ. ເຮືອຝຣັ່ງເສດກໍໄປບໍ່ໄດ້ຄືກັນ. ເນ ອັນນີ້ແຫຼະພີ່ນ້ອງ ເລື່ອງຂອງມັນ. ແຕ່ວ່າຈຸດທຳອິດນັ້ນ ເປົ້າໝາຍຂອງໂດນັລ ທຣຳນັ້ນ ຈັດການຕັດຫົວງູກ່ອນ. ຮຽບຮ້ອຍໄປແລ້ວ, ອັນນັ້ນເປົ້າໝາຍຕົວນັ້ນສຳເລັດໄປແລ້ວ. ທຳລາຍຄັງອາວຸດກໍສຳເລັດໄປແລ້ວ. ທຳລາຍສາງນິວເຄລຍກໍທຳລາຍສຳເລັດໄປແລ້ວ. ຍັງຕັ້ງແຕ່ໄປຊອກເອົານິວເຄລຍທີ່ມັນເຫຼືອຢູ່, ທີ່ມັນທັບຖົມຢູ່. ຂ້າພະເຈົ້າວ່າມັນກໍບໍ່ໄດ້ຈຳເປັນປານໃດດອກ. ປ່ອຍໃຫ້ອິດສະຣາແອນຊະ. ໂຕນີ້ຖອຍອອກມາ, ອາເມລິກາຖອຍອອກມາ. ອິດສະຣາແອນຢູ່ບໍ່ໄດ້, ອິດສະຣາແອນມັນຕ້ອງຖິ້ມລະເບີດ. ຄັນເບິດບໍ່ຢູ່ແລ້ວ, ຄັນປະຊາຊົນເອົາບໍ່ໄດ້ແລ້ວ, ຂ້າພະເຈົ້າວ່າອິດສະຣາແອນຈະໃຊ້ນິວເຄລຍ ພີ່ນ້ອງ. ຖ້າຈຳເປັນອິດສະຣາແອນຖືກທຳລາຍຕະຫຼອດຫັ້ນນະ, ນິວເຄລຍເອົາໄວ້ເຮັດຫຍັງໄດ້ບາດນີ້ເດ້? ທັດສາກຕໍ່ໄປ ຫຼັງຈາກອາເມລິກາຖອນອອກໄປແລ້ວ, ອິດສະຣາແອນຖືກຍິງມາຕະຫຼອດ, ຖະຫຼົ່ມທັງເຊົ້າທັງແລງມາຕະຫຼອດ. ນິວເຄລຍຂອງອິດສະຣາແອນຈະໃຊ້ຕໍ່